ລາວເຮົາໂຊກດີ ຝົນຕົກ 2 ຊົ່ວໂມງ ໄດ້ທະເລແຫ່ງໃໝ່ທີ່ເກີດຂຶ້ນຢູ່ໃນນະຄອນຫຼວງວຽງຈັນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍໃນຄລິບນີ້ໃນຊ່ອງຄວາມເຊື່ອ, ມີເລື່ອງລາວຂໍ້ມູນຂ່າວສານທີ່ເກີດຂຶ້ນຈາກຝົນຕົກໜັກ ແລະ ໄດ້ຮັບຜົນກະທົບທົ່ວປະເທດລາວ, ໂດຍສະເພາະຄ່ຳຄືນທີ່ຜ່ານມານີ້ ຝົນໄດ້ຕົກໜັກ, ພາຍຸຖະຫຼົ່ມພັດຜ່ານເຂົ້າມາສູ່ນະຄອນຫຼວງວຽງຈັນ, ຫຼາຍໝ່ອງຫຼາຍທີ່ ຫຼາຍສະຖານທີ່ ຈົມຢູ່ໃຕ້ບາດານກໍວ່າໄດ້, ນ້ຳສູງລາວໆ 50 ເຊັນເຖິງ 1 ແມັດ, ບາງບ່ອນຮອດ 1 ແມັດ ທ່ານຜູ້ຊົມ, ຈຶ່ງກໍ່ໃຫ້ເກີດ ເຂົາເອີ້ນວ່າຄຳວິພາກວິຈານ ບອກວ່າການອອກແບບຖະໜົນຫົນທາງ, ອອກແບບຮ່ອງລະບາຍນອກ ຮ່ອງລະບາຍນ້ຳ ມັນໄດ້ເໝາະສົມສອດຄ່ອງກັບຖະໜົນຫົນທາງ ແລະ ສອດຄ່ອງກັບເຮືອນຊານບ້ານຊ່ອງທີ່ຢູ່ອ້ອມຂ້າງນັ້ນຫຼືບໍ່ ທ່ານຜູ້ຊົມ? ຂ້າພະເຈົ້າກໍຄິດເຊັ່ນດຽວກັນວ່າມັນໜ້າຈະກ່ຽວຂ້ອງ. ຕັ້ງແຕ່ປີ 2009 ທາງເສັ້ນທາງໂພນຕ້ອງ ຈອມມະນີ ຮອດດົງໂດກ, ເສັ້ນທາງໂຕນີ້ສ້າງເປັນເສັ້ນທາງປູເບຕົງຄັກແນ່, ແຕ່ວ່າຄວາມກວ້າງຂອງຮ່ອງລະບາຍນ້ຳ ມາເບິ່ງແລ້ວມັນບໍ່ໄດ້ກວ້າງເທົ່າທີ່ຄວນ ທ່ານຜູ້ຊົມ, ກວ້າງປະມານນີ້ ແຕ່ວ່າເລິກປະມານ 80 ເຊັນ, ແຕ່ວ່າຄວາມກວ້າງສ່ຳນີ້ ມັນຈະເອົາຮ່ອງລະບາຍນ້ຳມາຮອງຮັບກັບນ້ຳໄດ້ຈັ່ງໃດ? ແມ່ນຢູ່ວ່ານ້ຳໃຊ້ຂອງປະຊາຊົນແທ້ບໍ່ມີບັນຫາ, ມັນບໍ່ໄດ້ຫຼາຍຂະໜາດນັ້ນ, ແຕ່ວ່າເວລາຝົນຕົກ ມັນກໍເກີດນ້ຳຖ້ວມຊະຕົວະ, ມັນລະບາຍນ້ຳບໍ່ທັນ. ເປັນຫຍັງຄືບໍ່ຄິດວ່າປີໜຶ່ງນີ້ນະຄອນຫຼວງວຽງຈັນນີ້ຝົນຕົກຈັກລູກບາດເມັດ? ມັນຕ້ອງຄິດໄລ່ສະເລ່ຍຄືຕ່າງປະເທດເຂົາທີ່ສ້າງຮ່ອງລະບາຍນ້ຳ. ປີໜຶ່ງນີ້ຝົນຕົກຂະໜາດສ່ຳໃດ? ຈັກແມັດກ້ອນ? ຈັກເທົ່າໃດ? ແລ້ວຮ່ອງລະບາຍນ້ຳເຮົາຈະຮັບໄດ້ບໍ່? ອັນນີ້ຄືສຳຄັນ. ແລ້ວຢູ່ສີ່ແຍກໄຟແດງທາດຫຼວງ ຕັ້ງແຕ່ປີ 2008 ເປັນຕົ້ນມາ ນ້ຳເລີ່ມຖ້ວມ ແລະກະຖ້ວມ ຖ້ວມ ຜ່ານມາ 10 ກວ່າປີ ບໍ່ໄດ້ຮັບການແກ້ໄຂແຕ່ຢ່າງໃດ. ຝົນຕົກສ່ຳນີ້ມັນຍັງຖ້ວມ ແລ້ວລະດູຝົນມັນຈະເປັນແນວໃດ? ປະຊາຊົນຈະຢູ່ໄດ້ຈັ່ງໃດ ທ່ານຜູ້ຊົມເນາະ? ບໍ່ແມ່ນວ່າຂ້ອຍເວົ້າລອຍໆວ່ານ້ຳບໍ່ຖ້ວມ, ໃຫ້ພວກເຈົ້າໄປເບິ່ງຄລິບນີ້ສາກ່ອນ, ລວບລວມມາຫຼາຍມຸມຫຼາຍແຈທົ່ວນະຄອນຫຼວງວຽງຈັນ. ມັນເປັນຕາຢ້ານຕາເຢັນ, ລົດບາງຄັນກໍໄປບໍ່ໄດ້, ລົດຈັກນີ້ນ້ຳຖ້ວມຈົນພຽງຫົວເຂົ່າ ໄປບໍ່ໄດ້, ດັບກາງຄັນຊັ້ນຕົວະ. ໄປເບິ່ງຄລິບນີ້ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ຖ້ວມຕະຫຼາດແລ້ວ. ຈັ່ງໃດທຸກຄົນ? ເຫັນກັນແລ້ວຫຼືຍັງ ວ່າມັນເປັນຕາໜ້າຢ້ານກົວຂະໜາດໃດ? ອັນນີ້ເມືອງຫຼວງຂອງເຮົາໃດ໋ ຖ້າໄປທຽບໃສ່ປະເທດອື່ນແລ້ວ ຄວາມຈະເລີນນີ້ຈິບຈ້ອຍ. ບ້ານເຂົານີ້ຄວາມຈະເລີນສ່ຳນີ້ນີ້ ນ້ຳຍັງບໍ່ທັນໄດ້ຖ້ວມຖະໜົນຫົນທາງເທື່ອໃດ. ແຕ່ບ້ານເຂົານີ້ຕຶກລາວບ້ານຊ່ອງ ມີຕຶກສູງປະມານ 30-40 ຊັ້ນ ເປັນເກືອບຮ້ອຍໆຕຶກແລ້ວ ນ້ຳຈຶ່ງເລີ່ມຖ້ວມ ເພາະຄົນຢູ່ອາໄສຫຼາຍໂພດ. ແຕ່ບ້ານເຮົາຄົນຢູ່ອາໄສຢູ່ໃນນະຄອນຫຼວງວຽງຈັນບໍ່ຮອດລ້ານຄົນເທື່ອ ກະເກີດບັນຫານ້ຳຖ້ວມແລ້ວ. ແລ້ວພາສາອີ່ຫຍັງ ຊ່ວງລະດູຝົນເດືອນ 7 ເດືອນ 8 ນີ້ ພວກເຈົ້າຄິດວ່າຊາວນະຄອນຫຼວງວຽງຈັນຈະພາກັນຢູ່ຈັ່ງໃດ? ຈະພາກັນໃຊ້ລົດໃຊ້ຖະໜົນໄດ້ຈັ່ງໃດ? ເກາະກາງຢູ່ເຂົາປູກຕົ້ນໄມ້ຫັ້ນນະ ສູງພຽງໃດ? 50-60 ເຊັນ ແລ້ວຍັງປູກຕົ້ນໄມ້ຂຶ້ນມາອີກ 50-60 ເຊັນຄວາມສູງ ລວມໆແລ້ວເປັນແມັດ ສູງເປັນແມັດ ນ້ຳຖ້ວມລິບ ເບິ່ງແມ້ ໂອ້ໂຫ ທ່ານຜູ້ຊົມ ສຸດຍອດ ສຸດຍອດ ຊົມເຊີຍ ການພັດທະນາບ້ານເຮົາ ພັດທະນາແບບກ້າວກະໂດດຂັ້ນ ແຕ່ວ່າໄຮ້ມາດຕະຖານ ບໍ່ມີມາດຕະຖານ. ໃຜຢູ່ຈອກໃດແຈໃດ ຢາກລາຍງານຂ່າວກໍສົ່ງຂ່າວ ສົ່ງຂ່າວມາໃຕ້ຄອມເມັນໄດ້ວ່າ ບ້ານຂອງຂ້ອຍກໍຖ້ວມ ບ້ານເຈົ້າກໍຖ້ວມ ມັນມີຈັກຈຸດຈັກໝ່ອງ ຈັກແຂວງທີ່ເກີດບັນຫານີ້ຂຶ້ນມາ ໃຫ້ພວກເຮົາພາກັນສົມທົບພະລະກັນ ກຳລັງພາກັນເນາະ ມີຂ່າວເອົາຂ່າວ ມີຄລິບເຮັດຄລິບ ຕ້ອງເຮັດຕາມທີ່ປະທານປະເທດເພິ່ນບອກ. ຖ້າບໍ່ເຮັດ ກົງຈັກລັດບໍ່ມີການປ່ຽນແປງ. ຖ້າເຮັດແລ້ວເຫັນຈຸດອ່ອນແລ້ວ ເພິ່ນກໍຈະນຳໄປສະເໜີຢູ່ໃນສະພາ ກໍພາກັນຈີ້ໜ່ວຍງານທີ່ກ່ຽວຂ້ອງ ຕ້ອງໃຫ້ມັນມີຄຸນນະພາບກວ່າເກົ່າ ແລະ ບ້ານເຮົາກໍຈະມີການພັດທະນາແບບທີ່ມີຄຸນນະພາບນັ້ນເອງ. ຄລິບນີ້ຂໍຝາກຝັງໄວ້ສ່ຳນີ້ ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.